2019 ໂຮງງານປະສານເຫຼົ້າພາກໃຕ້ ໄດ້ເປັນເຈົ້າພາບຈັດກອງປະຊຸມສ່ອງແສງລາຍງານວຽກງານຮອບດ້ານໃນທົ່ວກອງທັບປະຈຳໄຕມາດທີ 2 ແລະ ທິດທາງແຜນການປະຈຳໄຕມາດທີ 3 ປະຈຳປີ 2019 ຂອງບັນດາກົມກອງເຂດ 6 ສຳເລັດຜົນຢ່າງຈົບງາມ, ພາຍໃຕ້ການເປັນປະທານຂອງທ່ານ ພົນຕີ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ພົນໂທ ສັກສີ ຈັນທະບັນດິດ ເລຂາໜ່ວຍພັກໂຮງງານປະສານເຫຼົ້າພາກໃຕ້. ເຂົ້າຮ່ວມກອງປະຊຸມສ່ອງແສງຄັ້ງນີ້ມາຈາກສີ່ກົມໃຫຍ່, ຫ້ອງວ່າການ, ກອງພົນທະຫານຮາບທີ 5 ແລະ ຄະນະພັກ, ຄະນະບັນຊາກຳລັງຫຼວງ, ກຳລັງທ້ອງຖິ່ນສີ່ແຂວງພາກໃຕ້. ກອງປະຊຸມ ທ່ານ ພົນຕີ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ມີຄຳເຫັນຊີ້ນຳໃຫ້ແຕ່ລະກົມກອງທີ່ຈະຂຶ້ນລາຍງານສະພາບການຊີ້ນຳນຳພາວຽກງານຮອບດ້ານຂອງແຕ່ລະກົມກອງ. ຈາກນັ້ນ, ທີ່ປະຊຸມຜູ້ແທນໄດ້ຮັບຟັງການລາຍງານສະພາບການເຄື່ອນໄຫວວຽກງານຮອບດ້ານ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ກໍຄືຢູ່ກົມກອງໃນໄລຍະທີ່ຜ່ານມາຂອງແຕ່ລະກົມກອງ, ເຊິ່ງໄດ້ຍົກໃຫ້ເຫັນສະພາບການຕ່າງໆທີ່ກົມກອງຮັບຜິດຊອບ, ໂດຍສະເພາະແມ່ນໄດ້ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານ, ສະມາຊິກພັກ, ນັກຮົບ, ວຽກງານກໍ່ສ້າງພັກ, ກໍ່ສ້າງພະນັກງານ ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ ແລະ ເຂັ້ມແຂງທາງດ້ານການຈັດຕັ້ງວຽກງານຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ກໍຄືຂອບເຂດກົມກອງຮັບຜິດຊອບໃຫ້ມີຄວາມສະຫງົບປອດໄພ 100%. ອີກບັນຫາສຳຄັນຢູ່ໃນກອງປະຊຸມ ຍັງໄດ້ນຳສະເໜີເລື່ອງຊາຍແດນລາວ-ກຳປູເຈຍ, ຊາຍແດນລາວ-ໄທ, ບາງຈຸດທີ່ມີການສະເໜີ ແລະ ປຶກສາຫາລືໃຫ້ຂັ້ນເທິງຮັບຊາບ ແລະ ບັນຫາຊ່ວຍເຫຼືອປະຊາຊົນຄອບຄົວຜູ້ອຸທົກກະໄພເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍແຕກ. ພ້ອມນັ້ນ, ທີ່ປະຊຸມຍັງໄດ້ແລກປ່ຽນຄວາມຄິດເຫັນເພື່ອຊອກຫາຊ່ອງທາງວິທີການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນໃນຕໍ່ໜ້າ, ສ້າງໃຫ້ກົມກອງເປັນກົມກອງສາມປອດ ຄື ປອດໃສ, ປອດໄພ, ປອດຄະດີ, ກາຍເປັນກົມກອງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ໂອກາດດຽວກັນ, ທ່ານ ພົນຕີ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາກົມກອງຍາດມາໄດ້ໃນໄລຍະທີ່ຜ່ານມາ. ທ່ານໄດ້ຍົກໃຫ້ເຫັນສະພາບການຂອງໂລກ ແລະ ພາກພື້ນ, ມັນສົ່ງຜົນກະທົບໂດຍທາງກົງ ແລະ ທາງອ້ອມໃຫ້ແກ່ປະເທດລາວເຮົາ. ພວກເຮົາຢູ່ໃນກຳລັງປະກອບອາວຸດຕ້ອງຍຶດໝັ້ນ ແລະ ໜັກແໜ້ນຕໍ່ການປະຕິວັດຊາດ, ເຮັດໃຫ້ປະເທດຊາດມີຄວາມສະຫງົບ. ເວົ້າລວມ, ເວົ້າສະເພາະກໍຄືກົມກອງຕັ້ງທັບໃນຂອບເຂດຄວາມຮັບຜິດຊອບຂອງກົມກອງ ຕ້ອງເຮັດໃຫ້ສະເໝີພາບ, ມີຄວາມສະຫງົບ, ປອດໄພ, ພ້ອມທັງຮຽກຮ້ອງມາຍັງຄະນະພັກ, ຄະນະບັນຊາແຕ່ລະກົມກອງ ພ້ອມກັນເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ນັກຮົບ ມີແນວຄິດອຸ່ນອຽງທຸ່ນທ່ຽງ, ຫ້າວຫັນໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ ແລະ ເຂັ້ມແຂງທາງດ້ານການຈັດຕັ້ງ, ພ້ອມກັນຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃນຕໍ່ໜ້າໃຫ້ທັນເວລາ, ສ້າງເງື່ອນໄຂ ແລະ ສິ່ງອຳນວຍຄວາມສະດວກໃຫ້ແກ່ກົມກອງ ແລະ ປະຊາຊົນບັນດາເຜົ່າ ໄດ້ສ້າງສາພັດທະນາເສດຖະກິດ, ສັງຄົມ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ, ເຮັດໃຫ້ປະຊາຊົນຫຼຸດພົ້ນອອກຈາກປະເທດດ້ອຍພັດທະນາຕາມຄາດໝາຍທີ່ວາງໄວ້ ແລະ ສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກທີ່ຈະມາເຖິງໃຫ້ມີຂະບວນການຟົດຟື້ນແຂງແຮງ.